ຊິໄດ້ມາມອບຄາດມອບຫຍັງໃຫ້ເພິ່ນກ່ອນເນາະ. ໂອ້ ໄດ້ຫຍັງກິນນີ້ຮະ? ກິນແກງໜໍ່ໄມ້ ກິນແກງໜໍ່ໄມ້. ໂດຍ ມາເດີ ກິນນຳກັນເດີ. ໂດຍ ມາ ມາ ມາກິນນຳເພິ່ນເດີພີ່ນ້ອງເອີຍເນາະ. ສະບາຍດີແມ່ນ້ອມ. ໂດຍ ສະບາຍດີ. ໂດຍ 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 ກິນເຂົ້າແກງໜໍ່ໄມ້ເພິ່ນວ່າ ເປັນຕາແຊບຢູ່ເນາະ. ຍາມນີ້ໜໍ່ໄມ້ຫາຍາກແລ້ວເນາະ. ໂດຍ ໂດຍ. ໜໍ່ໄມ້ໄຜ່ປ່າພີ່ນ້ອງຍາມນີ້. ໃຜໄປຫາຄືໄດ້ໜໍ່ໄມ້ແຕ່ເຊົ້າແທ້? ໂອ້ຍ ໄປແຕ່ເດິກພຸ້ນບໍ່ນີ້? ໂດຍ. ໂອ້ ໄປຫາໜໍ່ໄມ້ແຕ່ເດິກ. ໂອ້ຍ ສຸດຍອດແທ້ ຫາກິນຍັງໄດ້ຢູ່ເນາະ ໜໍ່ໄມ້ກໍໄດ້. ອາກາດມັນເຢັນ. ແມ່ໄປໄທໃຫ້ໄປຫາຂຽດ ພໍກິນມາແລງ. ນ້ອງໆກໍໄດ້ ພີ່ນ້ອງເອີຍ. ໂອ້ ສະບາຍດີ ນ້ອງໄກ່ທອງເນາະ. ດຽວມາເບິ່ງເພິ່ນສູບນ້ຳກ່ອນ. ສະບາຍດີນ້ອງປຸ້ຍ. ໂດຍ ສະບາຍດີ. ສູບນ້ຳບໍ່? ໂດຍ. ຫາກິນເຂົ້າແລ້ວເນາະ. ໂດຍ. ກິນເຂົ້າແລ້ວມາ ໄປແຕ່ເດິກບໍ່ ໄປຫາໜໍ່ໄມ້? ໂດຍ. ແມ່ວ່າໄປຫາໜໍ່ໄມ້. ໄປກັບນ້ອງໄກ່ທອງ. ໄປກັບໄກ່ທອງ. ໂດຍ. ໄປແຄມເຊພຸ້ນ. ໂດຍ. ວານນີ້ໄປໂຮງຮຽນຢູ່ບໍ່? ໄປ. ມື້ນີ້ຟັງເບິ່ງພີ່ນ້ອງເອີຍ ຊິໄດ້ຈ່າຍຄ່າເງິນເດືອນຄູກ່ອນພີ່ນ້ອງເອີຍເນາະ. ປອດໂທ້ ຖາງເລີຍບໍ່ ຫາໄດ້ດິນແລ້ວກໍໄດ້? ຄືວ່າຖາງເລີຍແມ່ນບໍ່? ໂດຍ. ໃຜຖາງຫັ້ນນະ? ຂ້ອຍນີ້ແຫຼະ. ເຈົ້ານະ? ປາ ພີ່ນ້ອງເອີຍ ຖາງແຕ່ເຊົ້ານີ້. ຖາງແຕ່ເຊົ້າພຸ້ນ. ໂດຍ. ໂອ້ ໄດ້ດິນແລ້ວກໍຖາງເລີຍພີ່ນ້ອງເອີຍ ດຸຂະໜາດ. ເອົາ ໄປເບິ່ງນຳກັນພີ່ນ້ອງ ໄປເບິ່ງເພິ່ນຖາງກ່ອນນີ້. ນີ້ ແດນ ໄປໃສ່ນີ້ເພິ່ນວ່າ ນີ້ ຕັດໃສ່ຕົວນັ້ນພຸ້ນພີ່ນ້ອງ. ມັນກໍຊິປະມານນີ້ແຫຼະພີ່ນ້ອງເອີຍ ຈາກໜ້າທາງໄປກໍປະມານນີ້ແຫຼະ. ແຕ່ເພິ່ນກໍດຸໄດ໋ພີ່ນ້ອງ ໄດ້ປຸບເພິ່ນກໍຖາງປັບເລີຍ ຕື່ນເຊົ້າມາເນາະ. ສົມກໍຢາກໄດ້ອີ່ຫຼີນະນີ້. ໂອ້ ຄອບຄົວນີ້. ໂອເຄພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະເອັຟຊີທາງຝັ່ງລາວ ແລະເອັຟຊີທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ມື້ນີ້ກະຊິໄດ້ມາຊື້ຄາດເນາະພີ່ນ້ອງ ຊິມາຖາມເພິ່ນວ່າມີຄາດບໍ່ເນາະ ມີຄາດບໍ່? ຄາດກວດຂີ້ເຫຍື້ອ ຄາດກວດຂີ້ເຫຍື້ອມີບໍ່? ໂອ້ ນີ້ພີ່ນ້ອງເອີຍ ອັນເທົ່າໃດນີ້? ເອົາສອງອັນນີ້ ເອົາສອງອັນເດີ ເອົາໃສ່ຖົງໃຫ້ແດ່. ດຽວເຮົາກໍຊິຊື້ແລ້ວເຂົ້າໄປມອບໃຫ້ທາງອັນຄອບຄົວນ້ອງໄກ່ທອງພີ່ນ້ອງເອີຍ ຫຼືວ່າທາງແມ່ໜອມເນາະ. ແລ້ວກໍຊິໄດ້ໄປຕິດຕາມເບິ່ງພີ່ນ້ອງເອີຍ ເປັນຈັ່ງໃດ ຫຼັງຈາກໄດ້ດິນໄປມື້ວານນີ້ເນາະ. ທາງບ່າວພອນເພິ່ນກໍຊື້ດິນໃຫ້ເນາະ ທາງຜູ້ໃຫຍ່ເພິ່ນກໍຊື້ດິນໃຫ້ຕອນໜຶ່ງພີ່ນ້ອງເອີຍ ເພີ່ມເຕີມເນາະ. ອ່ະ ດຽວເຮົາຊິໄປຈ່າຍຄ່າຄາດເພິ່ນເລີຍພີ່ນ້ອງ. ເອົາ ຄ່າຄາດ ໂອເຄພີ່ນ້ອງເອີຍ ໄປພົບພໍ້ກັນຢູ່ເຮືອນນ້ອງໄກ່ທອງເລີຍພີ່ນ້ອງ. ໂອເຄ ພີ່ນ້ອງເອີຍ ທາງບ່າວຫຼ້າກໍເດີນທາງມາເຮືອນຊານຊຸມເພິ່ນລະພີ່ນ້ອງເນາະ ຊິໄດ້ມາມອບຄາດມອບຫຍັງໃຫ້ເພິ່ນກ່ອນເນາະ. ໂອ້ ໄດ້ຫຍັງກິນນີ້ຮະ? ກິນແກງໜໍ່ໄມ້. ກິນແກງໜໍ່ໄມ້. ໂດຍ ມາເດີ ກິນນຳກັນເດີ. ໂດຍ ມາ ມາ ມາກິນນຳເພິ່ນເດີພີ່ນ້ອງເອີຍເນາະ. ສະບາຍດີແມ່ນ້ອມ. ໂດຍ ສະບາຍດີ. ໂດຍ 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 ກິນເຂົ້າແກງໜໍ່ໄມ້ເພິ່ນວ່າ ເປັນຕາແຊບຢູ່ເນາະ ຍາມນີ້ໜໍ່ໄມ້ຫາຍາກແລ້ວເນາະ. ໂດຍ ໂດຍ. ໜໍ່ໄມ້ໄຜ່ປ່າພີ່ນ້ອງຍາມນີ້ ໃຜໄປຫາຄືໄດ້ໜໍ່ໄມ້ແຕ່ເຊົ້າແທ້? ໂອ້ຍ ໄປແຕ່ເດິກພຸ້ນບໍ່ນີ້? ໂດຍ. ໂອ້ ໄປຫາໜໍ່ໄມ້ແຕ່ເດິກ ໂອ້ຍ ສຸດຍອດແທ້ ຫາກິນຍັງໄດ້ຢູ່ເນາະ ໜໍ່ໄມ້ກໍໄດ້ ອາກາດມັນເຢັນ. ແມ່ໄປໄທໃຫ້ໄປຫາຂຽດ ພໍກິນມາໄດ້. ນ້ອງໆກໍໄດ້ພີ່ນ້ອງເອີຍ. ໂອ້ ສະບາຍດີ ນ້ອງໄກ່ທອງ. ໂດຍ ດຽວມາເບິ່ງເພິ່ນສູບນ້ຳກ່ອນ. ສະບາຍດີນ້ອງປຸ້ຍ. ໂດຍ ສະບາຍດີ. ສູບນ້ຳບໍ່? ໂດຍ. ຫາກິນເຂົ້າແລ້ວເນາະ? ໂດຍ. ກິນເຂົ້າແລ້ວ ມາ ໄປແຕ່ເດິກບໍ່ ໄປຫາໜໍ່ໄມ້? ໂດຍ. ແມ່ວ່າໄປຫາໜໍ່ໄມ້ ໄປກັບນ້ອງໄກ່ທອງ. ໄປກັບໄກ່ທອງ. ໂດຍ. ໄປແຄມເຊພຸ້ນ. ໂດຍ. ວານນີ້ໄປໂຮງຮຽນຢູ່ບໍ່? ໄປ. ມື້ນີ້ຟັງເບິ່ງພີ່ນ້ອງ ກໍຊິໄດ້ຈ່າຍຄ່າເງິນເດືອນຄູກ່ອນພີ່ນ້ອງເອີຍເນາະ. ນີ້ ເມື່ອຍບໍ່? ໂດຍ. ຊິໄປຫົດຜັກບໍ່ ຫຼືແນວໃດນີ້? ຊິອາບ. ຊິອາບນ້ຳ. ໂດຍ. ໂອ້ ຊິອາບນ້ຳ ອາບຕອນເຊົ້າເນາະ. ໂດຍ. ຕອນແລງມາແລ້ວມັນໜາວບໍ່? ໂດຍ. ອາກາດມື້ນີ້ຄືຮູ້ສຶກວ່າລົມແຮງອີ່ຫຼີເນາະ. ລົມຈະຄືຕອນນັ້ນທີ່ມັນພັດຜາແຖບໄປຕອນຕະກີ້ເນາະ. ໂດຍ. ລົມແຮງເລີຍພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ສູບນ້ຳແລ້ວເພິ່ນກໍຊິອາບນ້ຳນະ ປ່ອຍໃຫ້ເພິ່ນອາບນ້ຳກ່ອນພີ່ນ້ອງ. ປອດໂທ້ ຖາງເລີຍບໍ່ ຫາໄດ້ດິນແລ້ວກໍໄດ້ ຄືວ່າຖາງເລີຍແມ່ນບໍ່? ໂດຍ. ໃຜຖາງຫັ້ນນະ? ຂ້ອຍນີ້ແຫຼະ. ເຈົ້ານະ? ປາ ພີ່ນ້ອງເອີຍ ຖາງແຕ່ເຊົ້າເລີຍ ຖາງແຕ່ເຊົ້າພຸ້ນ. ໂດຍ. ໂອ້ ໄດ້ດິນແລ້ວກໍຖາງເລີຍພີ່ນ້ອງເອີຍ ດຸຂະໜາດ. ເອົາ ໄປເບິ່ງນຳກັນພີ່ນ້ອງ ໄປເບິ່ງເພິ່ນຖາງກ່ອນນີ້ ຮອຍເພິ່ນຖາງວ່າ ອໍ ສົມກໍຢາກໄດ້ອັນນີ້ພີ່ນ້ອງເອີຍ. ນີ້ ໂອ້ ມັນກໍຊິບໍລິເວນເຂດນີ້ແຫຼະພີ່ນ້ອງ ເພິ່ນກໍຖາງອອກມາແລ້ວນີ້ ນີ້ ຖາງແລ້ວກໍເລີ່ມຂຸດຫຼັກຮົ້ວ ນີ້ ແດນ ໄປໃສ່ນີ້ເພິ່ນວ່າ ນີ້ ຕັດໃສ່ຕົວນັ້ນພຸ້ນພີ່ນ້ອງ. ມັນກໍຊິປະມານນີ້ແຫຼະພີ່ນ້ອງເອີຍ ຈາກໜ້າທາງໄປກໍປະມານນີ້ແຫຼະເນາະ. ເສົາຕົ້ນນີ້ເນາະ ໄປພຸ້ນພີ່ນ້ອງເອີຍ ພຸ້ນ ໃສ່ເສົາຕົ້ນນັ້ນພຸ້ນ ພຸ້ນ ຢູ່ໜ້າທາງພຸ້ນ 40 ແມັດ 25 ຄູນ 15 ແຕ່ກ່ອນເນາະ. ບັດນີ້ຊື້ເພີ່ມອີກ 15 ຄູນ 16 ມັນກໍໜ້າຈະຖືກປະມານ 40 ກວ່າແມັດນີ້ແຫຼະພີ່ນ້ອງເນາະ. ພໍດີຕັດຜ່ານໜ້ອຍໜຶ່ງ ຜ່ານສວນໃໝ່ເພິ່ນນີ້ພີ່ນ້ອງ ອອກມາໜ້ອຍໜຶ່ງເນາະ. ຖ້າເພິ່ນມ້າງ ເພິ່ນກໍຊິມ້າງໂຕນີ້ຖິ້ມ ແລ້ວກໍມາຕໍ່ໃສ່ສວນເພິ່ນນີ້ເລີຍພີ່ນ້ອງເອີຍເນາະ. ຖ້າແມ່ນວ່າໄດ້ໂຕນີ້ ໄປແບບຊີ້ເນາະ ປັດໄປຊີ້ກໍຊິໄດ້ຫຼາຍເຕີບ. ອັນນີ້ມັນແຄ່ 15 ແມັດເນາະ ລວງກວ້າງພີ່ນ້ອງເອີຍ ລວງຍາວກໍຊິ ນີ້ແຫຼະ ລວມກັນເບິດແລ້ວກໍຖືກປະມານ 40 ກວ່າແມັດນີ້ພີ່ນ້ອງ. ແຕ່ລວງກວ້າງໄດ້ແຄ່ 15 ແມັດພີ່ນ້ອງເອີຍ. ແຕ່ເພິ່ນກໍດຸໄດ໋ພີ່ນ້ອງ ໄດ້ປຸບເພິ່ນກໍຖາງປັບເລີຍ ຕື່ນເຊົ້າມາເນາະ. ສົມກໍຢາກໄດ້ອີ່ຫຼີໄດ໋ນີ້. ໂອ້ ຄອບຄົວນີ້ຂະຫຍັນຢູ່ເດ້ນີ້ພີ່ນ້ອງເອີຍ. ເພິ່ນກໍຊິຖາງ ແລ້ວກໍຊິຂຸດເປັນຫຼຸມປູກຜັກແລ້ວບາດນີ້ເນາະ ຫຼືຊິປູກໝາກແຕງ. ເພິ່ນອາດຊິເຮັດເປັນຄູພີ່ນ້ອງເອີຍ ຄູແຕງນະ ຍາວມາ ຍາວມາ ປູກເປັນແຕງ ແລ້ວກໍໝາກຖົ່ວພີ່ນ້ອງເອີຍ. ກໍພໍດີ ອັນ ເວລາໄດ້ຊື້ຄາດໃຫ້ເພິ່ນພໍດີເລີຍ ເພິ່ນກໍຊິເອົາມາກວາດນີ້ແຫຼະ ຫຼັງຈາກທີ່ຂີ້ເຫຍື້ອ ຫຼືວ່າກິ່ງໄມ້ຫຍັງຕ່າງໆ ພີ່ນ້ອງເອີຍ ກວາດລວມກັນແລ້ວເພິ່ນກໍຊິໄດ້ຈູດເຜົາຂຶ້ນມາເນາະ. ດຽວເຮົາຊິໄດ້ມອບອັນນັ້ນໃຫ້ເພິ່ນເລີຍພີ່ນ້ອງເອີຍ ມອບອັນຄາດເນາະ ທີ່ຊື້ມາໃຫ້ທາງອັນແມ່ນ້ອງໄກ່ທອງເລີຍພີ່ນ້ອງເອີຍເນາະ. ໂອ້ ຄັກເນາະ ຂີ້ໄຟກໍຢູ່ນີ້ ນີ້ພີ່ນ້ອງເອີຍ. ກໍມີແຕ່ວ່າ ໄຜ່ຫຍ້າເກົ່ານີ້ຢ່າຖິ້ມເດີ ເຈົ້າເຮັດອັນຄອກງົວເດີ. ໂດຍ. ມຸງຄອກງົວກະໃຫ້ງົວນອນ ແລ້ວກະເກັບຝຸ່ນມັນເນາະ. ໂດຍ ໂດຍ ໂດຍ. ເກັບຝຸ່ນໄປໃສ່ອັນນ່າ ໃສ່ຜັກເນາະ. ໂດຍ ໂດຍ ໂດຍ. ໂອ້ ໄດ້ປະໂຫຍດຫຼາຍຢ່າງພີ່ນ້ອງເອີຍ ມີງົວກໍໄດ້ນີ້ ບ່ອນຂີ້ໄຟເພິ່ນ. ໂອ້ ຄັກຢູ່ໄດ໋ນີ້ ຢູ່ກິນຢູ່ນີ້ພີ່ນ້ອງເອີຍ. ອັນນີ້ເປັນຫຍັງນີ້ ໃນຖັງນີ້ ໝັກເຂົ້າໄວ້ບໍ່? ຊິຕົ້ມເຫຼົ້າບໍ່ ເຈົ້າເວົ້າ? ໂດຍ. ດູໃສ່ເບິ່ງເນາະ ມັນເປັນເຫຼົ້າບໍ່? ຊິເຫຼົ້າຂາວເຮົານີ້ບໍ່? ໂອ້ ໝັກໄວ້ແລ້ວເນາະ. ໂດຍ. ເຮົາໃສ່ຫຍັງນີ້? ໃສ່ແປ້ງແຫຼະ. ໃສ່ແປ້ງ. ໂອ້ ຕົ້ມເປັນຢູ່ເນາະ ເຈົ້າກໍເນາະ. ເປັນ. ອັນນີ້ກໍເດ້ ອີຫຍັງນີ້? ໂອ້ ຕົ້ມເຫຼົ້າເນາະ. ໂດຍ. ເອົາໄວ້ໃຫ້ມັນກັບ ໃຫ້ມັນປຸກ. ໃຫ້ມັນປຸກບໍ່? ໂດຍ. ໄວ້ຈັກ 5 ມື້ ຈັກ 5 ມື້ເນາະ. ໂດຍ ໂດຍ ໂດຍ. ເອົ້າ ໄປນັ່ງຕຽງພຸ້ນ ດຽວຊິມອບຄາດໃຫ້ກ່ອນເດີ. ພີ່ນ້ອງເອີຍ ໂດຍ. ເຫັນວ່າ ອັນນ່າ ມັກທຳຄວາມສະອາດ ເພິ່ນວ່າ ຜູ້ໃຫຍ່ເພິ່ນເຫັນເດີ. ໂດຍ. ຜູ້ທີ່ຊື້ອັນນ່າ ເຄື່ອງເຮືອນໃຫ້ເຈົ້າຫັ້ນແຫຼະເດີ ຖືສາດກັບອັນນັ້ນເດີ. ໂດຍ ໂດຍ. ຊື້ມຸ້ງໝອນທີ່ນຸ່ງທີ່ນອນເນາະ ທີ່ຜ່ານມາ ເພິ່ນກໍບອກວ່າຊື້ຄາດແດ່ ເອົາມາ ເອົາໄວ້ທຳຄວາມສະອາດ ຄືຊີ້ແຫຼະ ເຮົາຊື້ດິນໃໝ່ເນາະ ເກັບກວາດກິ່ງໄມ້. ໂດຍ. ມີແລ້ວບໍ່ຄາດ ຫຼືວ່າແນວໃດ? ບໍ່ມີ. ກໍພໍດີເລີຍແຫຼະເນາະ. ໂດຍ. ສອງອັນເດີ ຊື້ມາໃຫ້ເດີ. ໂດຍ. ໃສ່ດ້າມ ໃສ່ດ້າມມັນ ແລ້ວກະອັນກວາດທຳຄວາມສະອາດເຮືອນນີ້. ໂອ້ ເຈົ້າກໍມັກສະອາດເນາະນີ້. ໂດຍ. ຕະລ່າງຕະຫຼຸມກໍສະອາດດີຢູ່ເດ້ພີ່ນ້ອງເອີຍ ເພິ່ນເຮັດນີ້ເນາະ. ເອົ້າ ມອບໃຫ້ເລີຍເດີ. ໂດຍ. ໂດຍ ລອງອອກມາເບິ່ງດູຫາ ມັນເປັນຈັ່ງໃດ ມັນແຫຼມອະ ນີ້ ສ່ວນແຫຼມຢ້ານນະ ນີ້ ດີແລ້ວ ປັດກວາດ. ງາມບໍ່? ງາມ. ງາມເນາະ ສອງອັນເນາະ. ໂອ້ ໃສ່ດ້າມເອົາ ເຮົາດ້າມໄມ້ກໍໄດ້ເນາະ. ໂດຍ. ອັນນີ້ກໍເປັນຈຸດປະສົງຂອງທາງອັນເອື້ອຍອ້າຍເພິ່ນເດີ. ເພິ່ນກໍໂທມາບອກຈຳ ມື້ວານນີ້ກໍລືມເລີຍພີ່ນ້ອງເອີຍ ຂໍໂທດຂໍອະໄພນຳເດີເອື້ອຍອ້າຍເນາະ ທີ່ອັນລືມເນາະ. ເພິ່ນກໍບອກໃຫ້ຊື້ຄາດນີ້ແຫຼະໃຫ້ພີ່ນ້ອງເອີຍເນາະ ກໍຕ້ອງຂອບບຸນຂອບຄຸນເພິ່ນ. ທາງ ເປັນຈັ່ງໃດ ໄດ້ຄາດແລ້ວກໍໄຄແດ່ບັດນີ້ເນາະ? ໂອ້ຍ ດີໃຈຫຼາຍໆ. ຊິບໍ່ໄດ້ອັນນ່າ ເອົາໄມ້ອັນນ່າກວາດເນາະ. ໂດຍ. ອັນນີ້ເຮົາກວາດ ກວາດ ກວາດມາລວມກັນແລ້ວກະ ນີ້ ຍົກຕົວຢ່າງຄືກວາດຝຸ່ນຈັ່ງຊີ້ເນາະ. ໂດຍ. ຝຸ່ນຂີ້ງົວຂີ້ຫຍັງຫັ້ນເດ ແລ້ວກໍກວາດ ກວາດມາລວມກັນເນາະ. ໂດຍ. ແມ່ນບໍ່? ສະດວກສະບາຍຂຶ້ນເນາະ. ໂດຍ. ວານນີ້ນາຍຄູສອນຫຍັງແດ່ໄປໂຮງຮຽນ ກະທອງ? ສອນບໍ່? ໂດຍ. ສະຫຼະໄດ້ແລ້ວບໍ່? ໂດຍ. ສະຫຼະອະ ສະຫຼະອາ ຫຍັງປະມານເນາະ. ໂດຍ. ໄດ້ຢູ່ບໍ່? ໂດຍ. ມື້ແລງໄປເດີ. ໂດຍ. ມື້ແລງທາງວາລະກໍຊິໄດ້ໄປອັບເດດຄູກ່ອນເນາະ ແລ້ວຊິໄດ້ຈ່າຍຄ່າເງິນເດືອນເພິ່ນນີ້ ມັນກໍຄົບຮອບເດືອນໜຶ່ງພໍດີເລີຍເນາະ. ໂດຍ. ເອົາ ສູ້ໆ ເຂົ້າໂຮງຮຽນຕັ້ງໃຈເດີ. ໂດຍ. ຕັ້ງໃຈວ່າຢາກເປັນ ຢາກເປັນ ຢາກເປັນໜັງສືກໍຕັ້ງໃຈເອົາເນາະ ຄວາມເຮົາມີໂອກາດເນາະ. ໂດຍ. ຕັ້ງໃຈເອົາ. ກໍມີແຕ່ວ່າມື້ນີ້ກະໄດ້ຊື້ຄາດມາຝາກ ແລ້ວກໍມາອັບເດດເບິ່ງອັນເລື່ອງຂອງທີ່ດິນເດີ. ກະເຈົ້າກະຖາງຮຽບຮ້ອຍແລ້ວເນາະ. ໂດຍ ຂ້ອຍຖາງໄປແລ້ວກະ ໃນເມື່ອຮູ້ເຂດແດນເຈົ້າຂອງແລ້ວກະມີແຕ່ວ່າເຮັດຮົ້ວດ້ານດຽວເນາະ. ໂດຍ ດ້ານນັ້ນກະມັນມີນ້ຳໝາກຈັບແດ່ລະພີ່ນ້ອງເອີຍ. ໂດຍ ແລ້ວກະຄ່ອຍເຮັດໄປ ຖ້າດ້ານນີ້ກະ ບາດຊິ ນີ້ເຮັດຕັດໄປນີ້ພີ່ນ້ອງ ໄປພຸ້ນເນາະ. ເສຍດາຍແຕ່ມັນຮອມຂ້າງມັນເນາະ ມັນຍາວ ເປັນລວງຍາວໄປຊີ້ເນາະ. ໂດຍ ທາງເຈົ້າຂອງທີ່ດິນກະ ໂອ້ຍເນາະ ຈົນຄ່ອຍຂໍ ຂໍກໍບໍ່ຢາກໃຫ້ເນາະ. ໂອ້ ລູກທີ ຢາກເວົ້າເລີຍເນາະ ຄ່ອຍເວົ້າ ພີ່ນ້ອງເອີຍ. ຈ່າຍເງິນ ເວົ້າຂີ້ຖີ່ ບໍ່ຢາກເວົ້າຫຼາຍພີ່ນ້ອງເອີຍ. ຂໍມື້ໃດກໍບໍ່ໄດ້ ຂໍກໍບໍ່ໃຫ້ຕິ ວ່າຂີ້ໜຽວເຈົ້າ ເນາະ. ໂດຍ ເອົາ ຢ່າແຫຼະ ອັນສ່ຳນີ້ເຮົາກະດີໃຈແຫຼະ ມັນກໍບໍ່ແມ່ນນ້ອຍໆເດ້ 20 ລ້ານນີ້ກໍຖືກ 30,000 ແລ້ວພີ່ນ້ອງເອີຍ. ໂດຍ 30,000 ບາດແຫຼະ ໜ້ອຍດຽວນີ້ 30,000 ບາດ. ໂອ້ ລວມໂຕເກົ່າອີກ ສະເພາະຊື້ດິນນີ້ ມັນກະ ໂຕເກົ່າກໍແມ່ນ 50,000 ລະບໍ່? ຫ້າແລ້ວເນາະ. ໂດຍ 40,000 ປາຍ ເກືອບ 50,000 ເນາະ. ໂດຍ ບາດນີ້ມາບວກໃສ່ກັບໂຕເກົ່າ ໂຕນີ້ຫ້າລະ ຫົກ ເຈັດ ແປດເລີຍ ເກືອບແສນບາດເລີຍ. ໂດຍ ສະເພາະດິນເນາະ. ໂດຍ ບໍ່ລວມເຮືອນນັ້ນນີ້ ຜູ້ໃຫຍ່ທ່ານດຽວກັນຫັ້ນລະມັ້ງ ທີ່ເຮັດເຮືອນນັ້ນໃຫ້ເຈົ້າ ກັບຊື້ດິນໃຫ້ເດີ. ໂດຍ ແລ້ວກະທາງເອື້ອຍອ້າຍນີ້ກະ ອັນເພິ່ນກະສົມທົບໃນອັນນ່າ 3 ລ້ານ ຊື້ດິນໃຫ້ເດີແຕ່ກີ້ ແລ້ວກະເຮັດອັນໂຄງຫຼັງຄາເຮືອນນ້ອຍໃຫ້ເຈົ້າເດ້ ແລ້ວກະຊື້ສັງກະສອກສັງກະສີໃຫ້ເດີ. ໂດຍ ຜູ້ເອື້ອຍອ້າຍຢູ່ທາງອາເມລິກາ ແລ້ວກະເພິ່ນກະຊື້ຄາດມາໃຫ້ເຈົ້າເດີ. ໂດຍ ສູ້ໆເດີ ບາດນີ້ເດີ ໄດ້ຄົບເບິດແຫຼະ. ໂດຍ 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 ເນາະ. ໂດຍ ຄົບເບິດທຸກສິ່ງທຸກຢ່າງລະບາດນີ້ເນາະ. ໂດຍ ແລະນ້ຳ ນ້ຳນີ້ບໍ່ໄດ້ເຮັດໂຄງຫຼັງຄາເນາະ. ໂດຍ ກະໂອເຄ ບໍ່ເປັນຫຍັງເນາະ. ໂດຍ ໂອເຄ ກັບໄຟຟົງໄຟຟ້າກໍບໍ່ມີເນາະ ເຈົ້າກໍເນາະ. ໂດຍ ແລ້ວກະຫ້ອງນ້ຳກໍຍັງບໍ່ມີເນາະ. ໂດຍ ໄດ້ສ່ຳນີ້ກໍພໍໃຈແຫຼະເນາະ. ພໍໃຈ ຫ້ອງນອກຫ້ອງນ້ຳກໍ ພີ່ນ້ອງເອີຍ ມັນກໍຍັງມີປ່າຫຼາຍຢູ່ດອກແຖວນີ້ເນາະ. ອຸ້ຍ ຕົກໃຈ ຍັງມີປ່າຫຼາຍຢູ່ແມ່ນບໍ່? ໂດຍ ເຮົາກໍແລ່ນ ເວລາເຂົ້າປ່າເຮົາກໍເຂົ້າໄປ ເຂົາເອີ້ນໄອ້ທຸລະ ກໍຂຸດຂຸມຂຸດຫຍັງເນາະ. ໂດຍ ມັນກໍຊິເປັນລະບຽບ ຈັດການມັນ ຂອງເສຍເນາະ. ຂຸດຂຸມກໍບໍ່ເປັນຫຍັງດອກເນາະ. ໂດຍ ມັນກະຊິບໍ່ໄຫຼໄປຕາມນ້ຳ ລາງເທື່ອອັນນ່າ ເຮົານີ້ມັນໄຫຼໄປນຳປ່ານຳດົງຈັ່ງຊີ້ນະ ເປັນເຫັດເປັນຫອນ ກໍແຖວນີ້ກໍບໍ່ຢາກກ້າກິນປານໃດເນາະ ມັນບານເນາະ. ໂດຍ ຍາມເຫັດຍາມຫຍັງເນາະ. ຍາມເຫັດຫັ້ນຂີ້ຄ້ານຢ່າກິນເດ້. ລຽນ ມັນເວລາເຮົາຖ່າຍສະຊາຍໄປນະເນາະ. ໂດຍ ຂຸດຂຸມກໍໄດ້ ບໍ່ເປັນຫຍັງເນາະ. ໂດຍ ໂດຍ ຄັນພີ່ເກັບເອົາໄກ່ຫັ້ນກິນ. ພີ່ເກັບເອົາແຖບນີ້ ໂອ້ຍ ຂ້ອຍບໍ່ກິນ. ຂະຫຍະ ມັນເປື້ອນ ກິນ. ນັ້ນແຫຼະ ຍັງວ່າ ສູ້ໆ ອົດເອົາກ່ອນ ສ່ຳນີ້ກໍດີໃຈນຳແຫຼະ. ໂດຍ ຖືວ່າ ອັນນ່າ ຖືວ່າສຸດໆແລ້ວເນາະ. ໂດຍ ບໍ່ມີໃຜໃຫ້ເຮົາໄດ້ສ່ຳນີ້ແລ້ວເນາະ. ໂດຍ ໂດຍ ເກີດມາກະ ອັນນ່າ ທຸກຍາກຢູ່ແລ້ວເນາະ ຄອບຄົວຊຸມເຈົ້າເນາະ. ໂດຍ ໂດຍ ເກີດມາກະພົບພໍ້ແຕ່ຄວາມທຸກແຕ່ໃດມາເນາະ. ໂດຍ ຢ່າງໜ້ອຍເຮົາກໍມີບ່ອນຢູ່ບ່ອນອາໄສນະ ເລື່ອງຂອງທີ່ດິນໄຮ່ນາຕາກ້າກະ ມັນກະໄປຫາເຮັດນຳເຂົາຄືເກົ່າຫັ້ນແຫຼະເນາະ. ໂດຍ ສູ້ເອົາ ແບບວ່າໃຜ ແບບວ່າໃຫ້ເຮົາໄປເຮັດ ເຮົາກະເຮັດນຳຄືເກົ່າ. ໂດຍ ເນາະ ປີທີ່ຜ່ານມານີ້ກໍຫຼາຍຄົນຢູ່ບໍ່ໃຫ້ໄປເຮັດນຳນີ້ ເຮັດນາເຮັດຫຍັງກໍມີຢູ່ບໍ່? ບໍ່ໄດ້ມີ ລູກຂ້ອຍກໍໄປ ໄປດຳຢູ່ພຸ້ນ ຢູ່ບ້ານບົກພຸ້ນແຫຼະ. ບ້ານບົກພຸ້ນ. ໂດຍ ໂອ້ ບ້ານນາປະຊູຫັ້ນ ນາປະຊູ. ໂດຍ ໂດຍ ໂອ້ ໄປດຳນຳມັນ ນຳເອື້ອຍເນາະ. ໂດຍ ກໍພໍໄດ້ແບ່ງມາກິນຢູ່ເນາະ. ໂດຍ ມີແບ່ງກັນໄປບ່ອນແຕ່ລະບ່ອນເນາະ. ບັດໃນສ່ວນຂອງອັນພໍ່ນ້ອງໄກ່ທອງ ຄືວ່າຜົວເຈົ້ານີ້ກະໄປນຳລົດປັ່ນເນາະ. ໂດຍ ໄດ້ຫຼາຍປານໃດໄປນຳລົດປັ່ນປີນີ້? ເຂົາໃຫ້ 9 ສອບ. ໂອ້ ກະໄດ້ກິນຢູ່ເນາະ ເຈົ້າກະລວມກັບລູກແດ່ ຜູ້ລະສອງສາມສອບເນາະ. ໂດຍ ໂດຍ. ກະເພີ່ມຂຶ້ນໄປກະ 10 ປາຍສອບ ອົດເອົາກ່ອນເນາະ. ໂດຍ. ຢ່າງບໍ່ຮອດຫາກະໃຫ້ມັນໄດ້ຮອດເດືອນ 5 ເດືອນ 6 ຈັ່ງຊີ້ເນາະ ເດືອນ 6 7 ຈັ່ງຊີ້ກະຍັງພໍໄຄນະ ຄົນເຈົ້າມັນຫຼາຍເນາະ. ໂດຍ. ເດືອນ 6 ນີ້ກະເລີ່ມລົງນາ ແລ້ວກະໄປຫາເຮັດນຳເຂົາໃໝ່ກະໄດ້ເນາະ. ເອີ ແມ່ນ. ໂດຍ ໂດຍ. ໄປຫາເຮັດນຳເຂົາກະຮັບຈ້າງເອົາຄືເກົ່າແຫຼະ ບ່ອນໃດເພິ່ນພາເຮັດກະສູ້ໄປຄືເກົ່າເດີແມ່ໜອມ. ໂດຍ. ເປັນກຳລັງໃຈໃຫ້ເນາະ ທາງຊຸມເຮົາກະເຕັມທີ່ແຫຼະ ຊ່ວຍເຫຼືອເດີ ສ່ຳນີ້ເນາະ. ໂດຍ. ມັນກະບໍ່ແມ່ນຕົ້ນທຶນຊຸມເຮົາ ຊຸມເຮົາກະແຄ່ເປັນຜູ້ ອັນນ່າ ເຂົາເອີ້ນວ່າ ໄອ້ຂະຫຍາຍຂ່າວຊື່ໆເນາະ. ໂດຍ ໂດຍ. ຜູ້ບັນຍາຍຂ່າວເນາະ ຜູ້ທີ່ຊ່ວຍເຫຼືອກໍຄືຜູ້ໃຫຍ່ ຜູ້ທີ່ເພິ່ນເອັນດູເມດຕາສົງສານຊຸມເຈົ້າຫັ້ນແຫຼະເດີ. ໂດຍ. ເນາະ ຫຼາຍໆທ່ານທີ່ເບິ່ງຄລິບກໍ ໂອ້ ຊຸມເຈົ້າກໍ ຫຼາຍຄົນເພິ່ນກໍຍ້ອງຊຸມເຈົ້າເດ້. ໂດຍ ໂດຍ. ກະເຮັດຄືເກົ່າເດີ ດຸໝັ່ນ ແບບ ໂດຍ ກຸ້ມຄອບກຸ້ມຄົວໄດ້ສ່ຳນີ້ກະ ໂອ້ຍ ດີມົກດີໃຈນຳຊຸມເຈົ້າແຫຼະ. ໂດຍ. ເຫັນວ່າຄືຊີ້ແຫຼະພີ່ນ້ອງເອີຍ ໄດ້ດິນມາເພິ່ນກະເຮັດເລີຍເນາະ. ໂດຍ. ຖາງແບບລົງມືເຮັດເລີຍ ສົມກໍຢາກໄດ້ເນາະ. ໂດຍ. ແຕ່ວ່າຫຼັກຮົ້ວນີ້ໄດ້ຮຽບຮ້ອຍແລ້ວ ກະມີແຕ່ວ່າຖ້າຜົວເຈົ້າວ່າງກະພາກັນຂຸດເຮັດເລີຍ ກະເຮັດເປັນຮົ້ວອ້ອມເປັນສວນເຈົ້າຂອງເລີຍ ຊີ້ກະດີ. ໂດຍ ໂດຍ ໂດຍ. ເນາະ. ໂດຍ. ແລ້ວກະຊິໄດ້ປູກໝາກແຕງຫຍັງເລີຍເນາະ. ໂດຍ ບໍ່ຍາກດອກ. ເອີ ໃຫ້ມັນທັນ ຖ້າວ່າງຫັ້ນຄ່ອຍເຮັດ. ມັນຫຼາຍຄົນ ລູກກໍຫຼາຍນະ. ພ້ອມກັນເຮັດຫັ້ນແລ້ວໄວ້. ໂດຍ. ເພິ່ນໄປໃສສາຫົວນະມື້ນີ້? ນີ້. ໂອ້ ຜົວເພິ່ນບໍ່ແມ່ນໄປເຮືອນດີບໍ່? ຂ້ອຍຢູ່ພຸ້ນແຫຼະ. ໄປເຮືອນດີເນາະ. ໄປປົງຜີມື້ນີ້. ມື້ນີ້ປົງຜີ. ໂດຍ ປົງ. ໄປປົງຜີ ຄືເພິ່ນໄປວານນີ້ແຫຼະພີ່ນ້ອງເອີຍເນາະ. ມາແຕ່ປົງຜີຈັ່ງໜ້ອຍລະມາ. ໂດຍ ໂດຍ ເນາະ. ໂດຍ. ເອົາ ກໍມີແຕ່ວ່າ ອັນໄດ້ສົມດັ່ງຕັ້ງໃຈແຫຼະພີ່ນ້ອງເອີຍເນາະ ກໍຖືວ່າສຸດຍອດເລີຍແຫຼະ ຖືວ່າໄດ້ຂະໜາດນີ້ ເຮືອນກໍຫຼັງບັກໃຫຍ່ ດິນກໍບັກຫຼາຍ ກໍມີບ່ອນເຮັດຢູ່ເຮັດກິນ ກໍຄືປູກຜັກຫັ້ນແຫຼະເນາະ. ໂດຍ. ເຖິງແມ້ຊິເຮັດນາບໍ່ໄດ້ ກໍເຮົາກໍອາໄສເອົາຜັກນີ້ແຫຼະ. ໂດຍ. ຖ້າເຮົາປູກຫຼາຍໆ ມັນກໍອາດຊິໄດ້ຂາຍເນາະ. ໂດຍ ໂດຍ ໂດຍ. ເປັນພວກຜັກຫຍ້າຂ່າຂີງ ໝາກແຕງນີ້ສຳຄັນເດ້ ໝາກແຕງ ໝາກຖົ່ວ ໝາກພິກເນາະ. ໂດຍ. ໝາກພິກນີ້ຖ້າຈະປູກໄດ້ນີ້ໄດ້ຂາຍເດ້. ຢ່າງໜ້ອຍກະໄດ້ເງິນຊື້ໝາກພິກແປ້ງນົວຍ້ອນໄດ້ເນາະ ໝາກພິກ. ໂດຍ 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 ແມ່ນແຫຼະ. ເຈົ້າຢ່າລືມເດີ ປູກໝາກພິກນຳເດີ. ໂດຍ. ເຮັດໂລດ ຍິນດີ ຍິນດີ ດີໃຈນຳ. ໂດຍ ໂດຍ. ຊຸມເຮົາກະມາເຫັນກະນີ້ແຫຼະ ເຫັນເພິ່ນຕັ້ງໃຈຢາກໄດ້ເນາະ ຜູ້ໃຫຍ່ເພິ່ນກະເບິ່ງຢູ່ ຜູ້ທີ່ຊ່ອຍເຫຼືອຫຼາຍໆທ່ານເນາະ. ໂດຍ ໂດຍ. ບັດນີ້ກະຄືເຮົາເວົ້າກັນຫັ້ນແຫຼະເນາະ. ໂດຍ. ທາງອອກດຽວກະເຮົາໄດ້ສ່ຳນີ້ ມັນສາມາດປູກອັນນ່າ ໝາກພິກ ແນວທີ່ວ່າເຮົາກິນປະຈຳເນາະ. ໂດຍ. ໝາກພິກ ໝາກແຕງ ໝາກຖົ່ວນີ້ກໍກິນໄດ້ ຜັກຫຍ້າຂ່າຂີງກໍກິນໄດ້ ແບບວ່າ ພໍແບບວ່າລົດການຊື້ເນາະ. ໂດຍ. ແມ່ນບໍ່? ອາຫານໂຕນີ້ແບບເຮົາບໍ່ມີອັນຂອງກິນ ເຮົາກໍສາມາດເກັບຜັກມາລວກກິນກັບອັນນ່າ ແຈ່ວ ໝາກພິກ ອີ່ຫຍັງກໍໄດ້ເນາະ ບ້ານນອກເຮົາເນາະ. ໂດຍ ໂດຍ ໂດຍ. ບໍ່ຈຳເປັນຕ້ອງຫຼູຫຼາເນາະ. ໂດຍ ໂດຍ. ແມ່ນ ຢູ່ແບບພໍພຽງ ຢູ່ແບບວ່າສ່ຳເຮົາມີເນາະ. ໂດຍ ໂດຍ. ແມ່ນແຫຼະ. ຄືວ່າຊີ້ແຫຼະ ເຮົາກໍດີໃຈນຳເຈົ້າ ໄດ້ໜໍ່ໄມ້ມາແກງກໍກິນແກງໜໍ່ໄມ້ ມັນກໍໂອເຄເດ້. ໂດຍ. ເຫັນບໍ່ ຄືເຈົ້າເຫັນ ໄດ້ໜໍ່ໄມ້ມາແກງກໍກິນແກງໜໍ່ໄມ້ເນາະ. ໂດຍ. ແລ້ວກໍເຮົາກິນແບບຕາມເຮົາໃຊ້ຊີວິດແບບເດີມໆນະ ແບບທີ່ເຮົາເຄີຍໃຊ້ທີ່ຜ່ານມາແຫຼະເນາະ. ໂດຍ ໂດຍ. ຄືເຮົາຊ່ອຍກະອັນນ່າ ແບບຊີ້ແຫຼະ ອັນນ່າ ບັນເທົາທຸກ ແບບວ່າເຮືອນຊານ ທີ່ດິນ ແບບບ່ອນທີ່ເຈົ້າບໍ່ຄືບໍ່ມີເນາະ. ໂດຍ. ບໍ່ມີບ່ອນເຮັດ ບ່ອນຢູ່ບ່ອນກິນ ແຕ່ກີ້ກໍໄປຫາໃຊ້ຢູ່ດິນເຂົາເນາະ. ໂດຍ ໂດຍ ໂດຍ. ເຂົາຈົ່ມເຂົາຮ້າຍ ຈັກຊິເຮັດຈັ່ງໃດພີ່ນ້ອງເອີຍ. ກໍເປັນບຸນຂອງທາງອັນຄອບຄົວຊຸມເຈົ້າເດີ. ໂດຍ. ໄດ້ມາແລ້ວກໍດີໃຈນຳເນາະ. ໂດຍ. ອ້າວ ພີ່ນ້ອງເອີຍ ບັດນີ້ກະ ເວລາກະບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ກະໄດ້ມາມອບເຂົ້າຂອງ ແລ້ວກະມາຍິນດີນຳເພິ່ນເນາະພີ່ນ້ອງ ກ່ຽວກັບດິນກັບດອນເນາະ. ໂດຍ. ແລ້ວກະຊິມາບອກເພິ່ນເພີ່ມເຕີມວ່າເຮັດຮົ້ວແລ້ວບັດນີ້ເນາະ ຖ້າເຮົາເຮັດຮົ້ວມັນກະເປັນອ້ອມແດນແລ້ວ ມັນກະ ມັນຢູ່ໃນເຂດເຮົາກໍໂອເຄໄດ້ບັດນີ້ເນາະ. ໂດຍ ໂດຍ ໂດຍ. ກໍດີຂຶ້ນຫຼາຍແລ້ວບັດນີ້ພີ່ນ້ອງເອີຍ. ທາງຄອບຄົວເພິ່ນກໍຖືວ່າທາງອັນຜູ້ໃຫຍ່ເພິ່ນກໍໄດ້ມອບຂອງຂວັນປີໃໝ່ໃຫ້ຮຽບຮ້ອຍແລ້ວເນາະ. ໂດຍ. ສົມໃຈ ສູ້ໆເດີ. ໂດຍ. ໂອເຄ ພີ່ນ້ອງເອີຍ ທາງວາລາກະຊິໄດ້ຂໍຕົວລ່ຳລາກ່ອນຄລິບນີ້ພີ່ນ້ອງເອີຍເນາະ. ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ວາລາກະຊິໄດ້ໄປອັບເດດທາງນ້ອງລິນດາກັນຍາຕໍ່ພີ່ນ້ອງເອີຍ. ຊິໄດ້ໄປແຈ້ງຂ່າວດີທາງນ້ອງລິນດາກັນຍາເພີ່ມເຕີມອີກເນາະ. ໂອເຄ ຄລິບນີ້ກໍຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີ. ສະບາຍດີ. ພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ບາຍບາຍ.